ສະບາຍດີ ມື້ນີ້ມາພົບກັບພະສີໂຫ ບຸນສິບປະເສີດ ເຊັ່ນເກົ່າເຊັ່ນເຄີຍເນາະ. ພະສຸດ ພາມາດູມາຊົມຫ້ອງກະດ້າງເນາະ. ອັນນີ້ມ້ຽນເຄື່ອງ ຢ້ານນ້ຳຖ້ວມບາງຢ່າງເນາະ. ນ້ຳບົກແລ້ວກໍຊິເອົາລົງໄວ້ຄືເກົ່າ. ເຄື່ອງຊັ້ນລຸ່ມເດີ ຊັ້ນຫ້ອງກະດ້າງ ອັນນີ້ເກັບຂຶ້ນບໍ່ເບິດ ນ້ຳຖ້ວມ. ນ້ຳບົກແລ້ວກໍຊິເອົາລົງມ້ຽນກະດ້າງຄືເກົ່າ. ຊິມ້ຽນໄວ້ຂອງເກົ່າ ຊິມ້ຽນໄວ້ຫ້ອງຂອງເກົ່າເນາະ. ບັນຍາກາດເຄື່ອງຂົນຂຶ້ນນ້ຳຖ້ວມ ນ້ຳບົກແລ້ວກໍຊິເອົາລົງໄປຄືເກົ່າ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນສິບປະເສີດເດີ. ກົດໄລກົດແຊເນາະ ກົດຕິດຕາມໃຫ້ເດີ ເປັນກຳລັງໃຈພະສີໂຫ ບຸນສິບປະເສີດໃຫ້ເນາະ. ນ້ຳບົກແລ້ວກໍຊິຂົນມາໄວ້ຫ້ອງ ຫ້ອງເກັບເຄື່ອງຄືເກົ່ານີ້ເດ້. ຫ້ອງເກັບເຄື່ອງ ຊິໄວ້ເຄື່ອງຄືເກົ່າ. ຊຸມບໍ່ໄດ້ຂົນຂຶ້ນເນາະ ສິ່ງຂອງຂົນຂຶ້ນບໍ່ເບິດ ກໍເລີຍເອົາຕຽງມາຮອງໃສ່ໄວ້ ຢ້ານນ້ຳຖ້ວມ. ນ້ຳຖ້ວມບົກແລ້ວກໍຊິເອົາລົງມາໄວ້ຄືເກົ່າເດີ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນສິບປະເສີດເດີ FC ລາວ ໄທ ແລະ ຕ່າງປະເທດ. ຂໍໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິບປະເສີດນີ້ເນາະ. ກົດໄລກົດແຊເດີ ກົດຕິດຕາມໃຫ້ເນາະ ເປັນກຳລັງໃຈພະສີໂຫ ບຸນມີສິບປະເສີດໃຫ້ແດ່. ບັນຍາກາດຫ້ອງກະດ້າງ ເກັບເຄື່ອງໄວ້ນ້ຳຖ້ວມ ເກັບຂົນໃສ່ຕຽງໃສ່ຫຍັງໄວ້ ນ້ຳບົກແລ້ວກໍຊິເອົາລົງໄວ້ຄືເກົ່າ ຊິໄວ້ຫ້ອງເກັບເຄື່ອງຄືເກົ່າ. ບັນຍາກາດຫ້ອງກະດ້າງເນາະ. ບັນຍາກາດຫ້ອງກະດ້າງ ເຄື່ອງຂອງຮົກ ຕະໄລມ້ຽນໄດ້ມາ ນ້ຳບົກແລ້ວກໍຕະໄລມ້ຽນ ຈັ່ງວ່າຊິມ້ຽນ ເອົາມາໃຫ້ດູໃຫ້ຊົມ ໃຫ້ FC ລາວ ໄທ ແລະ ຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິບປະເສີດນີ້ເດີ. ກົດໄລກົດແຊ ແລະ ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ພະສີໂຫ ບຸນມີສິບປະເສີດແດ່ເດີ. ເອົາພາບບັນຍາກາດມາໃຫ້ດູໃຫ້ຊົມ ໃຫ້ FC ລາວ ໄທ ຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິບປະເສີດເນາະ. ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ. ບັນຍາກາດຫ້ອງກະດ້າງເນາະ ຊິໄດ້ມ້ຽນເຄື່ອງຄືເກົ່າ ບາດນີ້ຊິໄດ້ຂົນເຄື່ອງລົງມາໄວ້ຫ້ອງຂອງເກົ່າ ຫ້ອງເກັບເຄື່ອງອັນນີ້. ຄລິບນີ້ກໍພະສຸກຂໍລາໄປກ່ອນ ບາຍບາຍ.